ເບິ່ງບັນຍາກາດນຳກັນເດີ ພໍ່ແມ່ພີ່ນ້ອງເດີ. ທຳມະຊາດບ້ານເຮົາໄດ໋ນີ້. ອາກາດເຢັນໆນີ້ ມີແຕ່ງົວແຕ່ຄວາຍ ກໍເກັ່ງ ກໍເກັ່ງ ສຽງທຳມະຊາດເດ້. ເຢັນຫຼາຍຈົນເຫື່ອຍ້ອຍເຫື່ອຫຍັງເດ້ ອາກາດກໍບໍ່ທຳມະດາເດ້. ນີ້ແຫຼະອາຊີບບ້ານນອກແລ້ວນີ້. ທຸກປີເນາະ ແຕ່ຕ້ອງໄດ້ມາລ້ຽງເນາະ ຖືວ່າ 7-8 ປີແລ້ວເນາະ ຖືວ່າໄດ້ມາລ້ຽງມານີ້ເນາະ ນັບແຕ່ບ້ານຮ່ອງບອນເດີ ນະຄອນໄກສອນ ແຂວງສະຫວັນນະເຂດ. ເບິ່ງບັນຍາກາດນຳກັນເນາະ. ຕົ້ນໝາກມ່ວງໄດ໋ນີ້ ເພິ່ນປູກໄວ້ເນາະ ຕົ້ນໝາກມ່ວງໜອງປາ ທາງນັ້ນກະ ພາກຕົ້ນໝາກມ່ວງໄປກະ ທຳມະຊາດ ທຳມະຊາດເນາະ. ນີ້ ກຳລັງໄລ່ງົວໄລ່ຄວາຍເມືອຍາມມື້ແລງເດີ ນີ້ເດີ.